ຕົວເອງໜີໄປບໍ່ມັກລະບອບຄອມມິວນິດ, ທ້າຍມາບໍ່ມີທາງໄປ ກໍຢາກກັບບ້ານ ແຕ່ບໍ່ຍອມ ຕົວເອງຢາກໃຫ້ສັນຕິພາບ ຮ່າໆ. ໂອ້ ເຈົ້າບໍ່ຕ້ອງຫົວຂວັນຂ້ອຍດອກເດີ. ເຈົ້າຊິເປັນຄົນໂງ່ເບົາຫູໜາຕາໂປກໍເລື່ອງຂອງເຈົ້າແຫຼະ. ເຈົ້າຄິດວ່າເຈົ້າເປັນເທວະດາກໍວ່າໄປເດີ. ກໍໄປໂລດວີເຊີເດີ ໃຫ້ເຈົ້າເວົ້າໄປໂລດ. ຄັນເຈົ້າວ່າເຈົ້າເປັນຄົນດີຄົນເກັ່ງນະ ເຈົ້າເວົ້າຊື່ຈິງເຈົ້າແມ້ ນາມສະກຸນຈິງເຈົ້າແມ້ ເວົ້າແມ້. ເຈົ້າຢ່າໃສ່ຊື່ປອມ ຄືລຸງສຸນທະລານີ້ໃສ່ຊື່ສຸນທະລາຄັກແນ່ໃດ໋ ບໍ່ໄດ້ປອມຊື່ໃດ໋ ລຸງນີ້ໃດ໋ ຂອງແທ້ເດີ. ນີ້ ອັນເຈົ້າໃສ່ວີເຊີນັ້ນ ບໍ່ແມ່ນຂອງຈິງນະ ຂອງປອມ. ບໍ່ມີໃຜເຊື່ອດອກຂອງປອມເຈົ້ານັ້ນ. ຖ້າເບິ່ງເອົາ ກຳມັນມາຮອດເຈົ້າແລ້ວ ເຈົ້າຊິໄດ້ຮັບກຳ. ປະເທດອີຣານເລີ່ມບໍ່ດີຍ້ອນຄົນມາອາໄສຕາມມາ. ປະເທດອີຣານບໍ່ດີຍ້ອນເອົາຄວາມຄິດເປັນຜະເດັດການ, ຍ້ອນຖືກປຸກປັ່ນຍຸຍົງຈາກພວກຈີນ, ພວກຣັດເຊຍ, ພວກໂຊວຽດ. ດັ່ງນັ້ນພີ່ນ້ອງ ເລື່ອງທັງໝົດ ຖ້າຫາກວ່າຄົນລາວເຮົານະ ເຂົ້າໃຈແລ້ວ ສາມັກຄີກັນແລ້ວນະ ອີກບໍ່ນານ ຂ້າພະເຈົ້າວ່າບໍ່ນານເດ້ ເມື່ອໃດອາເມລິກາກັບມາໃນເອເຊຍນີ້ນະ ດຽວນີ້ຂ້າພະເຈົ້າເຊື່ອວ່າເກົາຫຼີໃຕ້, ໄຕ້ຫວັນ, ຍີ່ປຸ່ນ ເລີ່ມມາລາວແລ້ວ. ກຳລັງປ່ຽນແປງໃນເອເຊຍນີ້ນະ. ມັນກໍເວົ້າຈັ່ງຊັ້ນແຫຼະສອນ ມັນເຊັນແຕ່ 1977 ພຸ້ນ ແຕ່ວ່າມັນຢາກເປີດເປັນທາງການບັດນີ້ນະ. ມັນຢາກໃຫ້ລາວຂຶ້ນກັບຫວຽດນາມ. ຖາມວ່າຄົນລາວນີ້ພໍໃຈບໍ່ຊິເປັນຫວຽດນາມນະ? ຄຳວ່າປົດປ່ອຍມາ ໄປສັງຊິໄປເປັນແກວລະ? ກໍຄ່ອຍເວົ້າເລີຍເດ້ ວ່າແກວມັນຊິຍຶດເອົາເມືອງລາວແຕ່ດົນແລ້ວ. ແຕ່ວ່າຖາມວ່າອາເມລິກາເຫັນດີນຳບໍ່? ອາເມລິກາຊິຮັບຮູ້ວ່າລາວໄປເປັນແກວນະ? ຂ້າພະເຈົ້າວ່າອາເມລິກາບໍ່ເຫັນດີ. ໃນປະເທດໄທເຮົາບໍ່ຕ້ອງເປັນຫ່ວງດອກ ເພາະວ່າປະເທດຍັງເປີດເລື່ອງອັນ ຄືຂ້າພະເຈົ້າເວົ້າເລື່ອງ processus ຕາຕາຣາ ຍັງ processus democratic ຢູ່ຫັ້ນນະ ຍັງມີທຳມະນູນ ຍັງມີນັ້ນມີນີ້ຢູ່ຫັ້ນນະ ຍັງມີການເປີດກວ້າງຢູ່ຫັ້ນນະ ຍັງບໍ່ພົບທາງຕັນ ຍັງໄປໄດ້ ຍັງມີທາງຫຼີກທາງລ່ຽງໄປໄດ້ ມີບາງຄັ້ງກໍຕັນຢູ່. ອາເມລິກາກັບຍີ່ປຸ່ນນີ້ເຂົາເວົ້າກັນແລ້ວ ໃນເອເຊຍເຂົາຈະພາກັນແກ້ໄຂ ມີເກົາຫຼີໃຕ້, ຍີ່ປຸ່ນ, ອາເມລິກາ, ໄຕ້ຫວັນ. ດຽວນີ້ເກົາຫຼີໃຕ້ກັບໄຕ້ຫວັນເລີ່ມເຂົ້າມາໄທ. ດັ່ງນັ້ນ ຂ້າພະເຈົ້າໝັ້ນໃຈວ່າແມ່ນອາເມລິກາ ລິງນ້ອຍ. ມີແຕ່ອາເມລິກາເທົ່ານັ້ນ ເພາະວ່າຄົນລາວຢູ່ອາເມລິກາເປັນລ້ານ. ທີ່ວ່າຄົນລາວໄປຕໍ່ຕ້ານອາເມລິກາ ໄປຕໍ່ຕ້ານໄອສ໌ ຢິບມືດຽວ ມີຄົນຢິບມືດຽວຊື່ໆ ສ້າງຄວາມປັ່ນປ່ວນ ປາໂຕດຽວເນົ່າຂອບຂອງ. ຄົນລາວອາເມລິກາເປັນຕັ້ງລ້ານຕັ້ງແສນຢູ່ໃນອາເມລິກາ ພາກັນງຽບຢູ່ນອນຢູ່ ບໍ່ເວົ້າບໍ່ວ່າ ບໍ່ປາກບໍ່ຕີງ. ຂ້າພະເຈົ້າກຳລັງງຶດ ຄົນລາວໃນອາເມລິກາເປັນລ້ານເປັນແສນ ກະມັນມາຕາມແຜນນັ້ນ ອັນສົມພອນ ຂ້ອຍກໍເວົ້າໃຫ້ຟັງແລ້ວເດ້. ຢູ່ທາງຫຼັງນັ້ນ ພະດວງຕາ ມິ່ງ ສີສຸພັນ ຂ້ອຍບອກແລ້ວ. ຄົນລາວກໍມື່ນແດ່ ຟັງແດ່ໃນອາເມລິກາຫັ້ນນະ ເຂົ້າມາສະໜັບສະໜູນແດ່. ຂ້ອຍເອົາຄວາມຈິງມາໃຫ້ເບິດແລ້ວເດີ. ຂ້ອຍເປີດເຜີຍໃຫ້ເບິດແລ້ວເດີ ວ່າການເດີນສວນສະໜາມໃນອາເມລິການີ້ນະ ການຍ່າງ Walk for Peace ນີ້ນະ ຢູ່ເບື້ອງຫຼັງແທ້ໆ ມາຈາກວັດອິນເດຍ ຊ້ອມຢູ່ອິນເດຍກ່ອນ. ມັນເປັນຍຸດທະສາດຂອງເຂົາທີ່ຈະມາເກ້ຍກ່ອມຄົນລາວໃນອາເມລິການີ້ ໃຫ້ໂນ້ມນ້າວຄົນລາວອາເມລິການີ້ ນິຍົມຊົມຊອບນຳພະຈຸມນີ້. ພະຈຸມນີ້ຈັ່ງຊິໂຄສະນາໃຫ້ພວກນີ້ກັບລາວ ວ່າລາວຈະເລີນແລ້ວ ລາວດີແລ້ວ. ເປັນການບາດກ້າວ ເປັນນະໂຍບາຍແອບແຝງ ເພື່ອຈະສ້າງບົດບາດຄວາມດັງ ຄວາມນິຍົມຊົມຊອບ ເພື່ອກອງທຶນຂອງເຂົາ ແບບດຽວກັບພະແກ້ວສະໄໝກ່ອນ ເພື່ອຈະລົ້ມລ້າງການຕໍ່ສູ້ນີ້ ເຂົາກໍເອົາພະນີ້ອອກມາ ເຮັດບໍ່ໄດ້ເຂົາກໍເຜົາຕົວເອງຕາຍ. ມັນເປັນອິມແພັກໃຫຍ່ເດ້. ຢ່າດ່າຫຼານເດີອາວ ຫຼານເບິ່ງສົ້ມຕາຕັ້ງແຕ່ວ່າພະແກ້ວນຳຍ່າງແລ້ວ. ກໍນັ້ນແຫຼະ ວ່າຊິດ່າເຮັດຫຍັງ ກໍເວົ້າຕາມຄວາມຈິງ. ໃຫ້ເຂົາເຈົ້າເບິ່ງແດ່ຫົວໜ້າ ພະແກ້ວເຂົາເວົ້າເກັ່ງ ພະລາວເວົ້າບໍ່ເກັ່ງ. ເອົາ ໃຫ້ພະດວງຕາ ມິ່ງ ສີສຸພັນ ໄປເວົ້າເບິ່ງຫັ້ນນະ ບໍ່ໄດ້ ເຂົາຈະເອົາພະແກ້ວມາເວົ້າ ເຫັນບໍ່? ມັນເປັນແບບນັ້ນເດ້ ເພາະພະແກ້ວໄດ້ຮັບການສຶກສາ ໄດ້ມີຄວາມຮູ້ ອາດຈະໄດ້ຮຽນຢູ່ໃນອາເມລິກາ ຫຼືຮຽນຢູ່ໃສເຮົາບໍ່ຮູ້ ຈັ່ງເວົ້າຄວາມເກັ່ງປານນັ້ນ. ແລ້ວເຂົາກໍມາບວດເອົາແຫຼະ ເຂົາຊິເອົາຜູ້ໃດມາເວົ້າ ເຂົາເອົາຜູ້ນັ້ນມາບວດເອົາແຫຼະ ຕຽມການໄວ້ແຫຼະ. ນີ້ ໄປເບິ່ງເອົາເດີ ໄປສຶກສາເອົາ. ນະ ວິທີເກ້ຍກ່ອມ ເຂົາບໍ່ໄດ້ມາເກ້ຍກ່ອມໂດຍຕົງເດ້. ຄືວ່າເຂົາຕົວະເອົາເງິນໄປສ້າງວັດຢູ່ອິນເດຍນັ້ນ ມະຫາຈັນດາລາວກໍບໍ່ໄດ້ເວົ້າຊິມາວ່າ ໂອ້ຍ ຂ້ອຍມາຕົວະເຈົ້າເດີ ຂ້ອຍມາຕົວະເຈົ້າເດີ ຊິເອົາເງິນໄປສ້າງວັດອິນເດຍ. ລາວກໍວ່າຜູ້ໃດຢາກສ້າງທຳບຸນ ຊິໄດ້ຂຶ້ນສະຫວັນຊັ້ນຟ້າ ຊິໄດ້ໄປສູ່ນິລະພານ ຕ້ອງໄປສ້າງຢູ່ອິນເດຍ ບ່ອນພະພຸດທະເຈົ້າເກີດ. ພວກຄົນລາວທີ່ຢາກຂຶ້ນສະຫວັນນີ້ນະ ບໍ່ທັນຕາຍຢາກຂຶ້ນສະຫວັນນີ້ນະ ໃຫ້ພວກເຈົ້າໄປຕິດຕາມມັນເດີ ສົມພອນເດີ ໃຫ້ໄປຕິດຕາມເອົາຄວາມຈິງ ບໍ່ຕ້ອງເອົາຄວາມຮ້າຍ ເອົາຄວາມຈິງໂລດ ໄປຄົ້ນຄວ້າຫາຄວາມຈິງ. ໃຫ້ພວກເຈົ້າໄປຖາມຫາຄວາມຈິງ ແລະ ຄົນລາວເບິດທຸກຄົນຄົ້ນຄວ້າທີ່ລຸງເອົາອອກມາໃຫ້ນີ້ ຂໍ້ມູນທີ່ຂ້ອຍເອົາມາໃຫ້ນີ້ນະ. ຄັນໃຜວ່າບໍ່ແມ່ນກໍອອກມາຕໍ່ສູ້ໂລດ ອອກມາ ອອກມາຕອບໂຕ້ໂລດ ເປີດໜ້າໃສ່ກັນໂລດ. ແຕ່ເປັນຫຍັງເຂົາຈັ່ງເຮັດຈັ່ງຊັ້ນ? ແຜນການຂອງເຂົານັ້ນຈະຕໍ່ຕ້ານອີຕາທຳ. ອີຕາທຳນີ້ເຮັດຮຸນແຮງກັບພວກອົບພະຍົບນີ້ນະ ຊິຈັບພວກອົບພະຍົບບໍ່ມີກົດໝາຍ ບໍ່ມີໜັງສືນີ້ນະ ກັບບ້ານ. ເອົາໂຕນີ້ມາຕັດ ເອົາໂຕນີ້ມາສ້າງບົດບາດ. ເດໂມແຄຣັດມັນໝົດແລ້ວ. ມັນໝົດໄມ້ໝົດມືທີ່ຈະສູ້ນັ້ນ. ດັ່ງນັ້ນ ການຫຼອກລວງສາສະໜານີ້ມັນງ່າຍເດ້ ມັນງ່າຍກວ່າແນວອື່ນເດ້. ເອົ້າ ຂະໜາດພະຕາສອງກໍຍັງຕົວະຮອດເຈົ້າຊີວິດໄດ້, ບັກຊຽງໝ້ຽງຕົວະຮອດພະຍາໄດ້. ໃຜຈື່ໄດ້ບໍ່ວ່າບັກຊຽງໝ້ຽງຕົວະພະຍາດົມຕົດ? ຊຽງໝ້ຽງວ່າ ຂ້ອຍຕົວະໃຫ້ພະຍານີ້ດົມຕົດໄດ້. ໂອ້ຍ ມຶງເຮັດໂລດ, ຄັນມຶງຕົວະກູໄດ້ນີ້ ກູຈະໃຫ້ມຶງຊ້າງ 100 ໂຕ ມ້າ 100 ໂຕ, ໃຫ້ສະໜົມກົມມະວັງເປັນຮ້ອຍ. ຊຽງໝ້ຽງວ່າໄດ້. ແລ້ວພະຍາກໍຖ້າມັນ 2 ວັນກັບມາ ຊຽງໝ້ຽງກໍມາແລ້ວ. ພະຍາ ຂ້ອຍເວົ້າ ຂ້ອຍຖືສັດຈະໃດ໋, ເຈົ້າຖືສັດຈະຢູ່ບໍ່? ຖື ພະຍາວ່າ. ມາມື້ໜ້າ ຊຽງໝ້ຽງກໍວ່າຈັ່ງໃດ? ໂອ້ຍ ພະຍາເອີຍ ວ່າຊັ້ນ, ອັນບັ້ງອັນນີ້ທີ່ຂ້ອຍປິດໄວ້ນີ້ນະ ມັນມີແຕ່ກິ່ນຫອມໄດ້ຢູ່ໃນນີ້ນະ, ຂ້ອຍເອົານ້ຳຫອມໄດ້ຢູ່ໃນນີ້ນະ, ເຈົ້າມາເປີດເບິ່ງດູ, ເປີດແລ້ວດົມເບິ່ງດູ ວ່າຊັ້ນເດ້. ສະບາຍດີກຸ້ງໂມບາຍ. ບໍ່ແມ່ນຂໍກຳລັງໃຈເດ້, ບໍ່ແມ່ນຂໍກຳລັງແຮງເດ້, ບໍ່ແມ່ນເດ້. ເຂົາຊິມາຊອບພາວເວີ ເຂົາຮ້ອງ, ມາຖ່ວງເວລາໄວ້ ໃຫ້ເຈົ້າໃຈອ່ອນ. ກໍແບບເຈົ້າຊີວິດນັ້ນແຫຼະ, ແທນທີ່ຊິສັ່ງທະຫານປາບແມ່ນບໍ່ລະ? ອຳນາດຢູ່ໃນມື, ທະຫານຢູ່ໃນມື, ເຂົາລະເມີດຊາຍແດນນະ, ເຈົ້າຍັງບໍ່ສັ່ງປາບ. ເຊັນສັນຍາຢຸດສົງຄາມແລ້ວນະ, ເຈົ້າບໍ່ສັ່ງປາບ. ແທນທີ່ສັ່ງປາບ ໄປສັ່ງປົດອາວຸດຊ້ຳ, ເພາະວ່າຄູບາຕາສອງເວົ້າເດ້ ໃຫ້ເຈົ້າປົດອາວຸດ. ດັ່ງນັ້ນ ໃນເມື່ອເຂົາໃຊ້ພະໄດ້ ຕົວະປະເທດລາວເບິດປະເທດ ແລ້ວແຕ່ງຕັ້ງອອກກົນອຸບາຍກິນນ້ຳສາບານ, ແມ່ນໃຜອອກກົນອຸບາຍ? ກໍແມ່ນພະ. ວ່າຊັ້ນ, ພວກນັກການເມືອງ ຖ້າບໍ່ເຊື່ອບໍ່ເຊັງກັນ ກໍໃຫ້ມາກິນນ້ຳສາບານເດີ້. ເຮົາຈະໄດ້ຄວາມສະຫງົບ, ເຮົາຈະໄດ້ສັນຕິພາບ. ກໍມາກິນນ້ຳສາບານແລ້ວກໍຕາຍໃຈແຫຼະ. ເຫັນບໍ່? ຕາຍຍ້ອນນ້ຳສາບານເດ້. ມັນເປັນຍຸດທະສາດທາງຈິດຕະວິທະຍາທາງການເມືອງ, ເຂົາຮ້ອງວ່າຊອບພາວເວີ. ເດີນໄປເມືອງໃດຄົນກໍຄ້ອຍຕາມ, ນ້ຳຕາຕົກ, ໄຫ້ຮ້ອງທ້ອງແຕກນຳ. ນີ້ ມັນເປັນແບບນີ້. ດັ່ງນັ້ນເຮົາກໍມາເປີດເຜີຍສູ່ຟັງ. ນີ້ເຂົາຕົວະ, ບັດເຂົາຕົວະເຂົາຊິບອກເຈົ້າບໍ່? ພະຍາກໍດົມຕົດຊື່ໆ ແມ່ນບໍ່ລະ? ແອ້ວ ແນ່ ພະຍາເສຍທ່າຂ້ອຍແລ້ວ, ເຈົ້າດົມຕົດຂ້ອຍ, ຂ້ອຍຕົດໃສ່ກະບັ້ງເດ້, ອັດໃສ່ກະບັ້ງໃຫ້ເຈົ້າດົມ. ພະຍາກໍເສຍປຽບ, ເສຍປຽບໃຫ້ບັກຊຽງໝ້ຽງ. ແນະ ໄມ່ມີສັດຈະໃນໝູ່ໂຈນນັ້ນແຫຼະ. ອັນໃດຈັ່ງວ່າບໍ່ເຫັນຮູບ? ອັນເດືອນ ຂ້ອຍໂພສໄປໃຫ້ແລ້ວ ໄດ້ຈັ່ງວ່າບໍ່ເຫັນຮູບ? ເລື່ອນຂຶ້ນໄປເບິ່ງທາງເທິງພຸ້ນຕິ. ດຽວຊິໂພສໃຫ້ໃໝ່ຄັນບໍ່ເຫັນນະ. ດັ່ງນັ້ນແຫຼະພີ່ນ້ອງ, ທັງໝົດນີ້ນະ ມັນເປັນແຜນການທັງນັ້ນ. ໃນເມືອງລາວສະໄໝກ່ອນ ກັບພະແຕ່ລະວັດໄປລະວັດ ຖືບາດໄປ ອາມິໂກ ອຸ້ມບາດໄປ. ໂອ້ຍ ວ່າຊັ້ນ, ລີ້ນການຜາຕີນແດງມາແລ້ວ, ເມືອງລາວຊິສະຫງົບ. ເຂົາມາດ້ວຍແບບນັ້ນເດ້. ຄູບາຍ່າງມາເສີຍໆນີ້ເວົ້າແບບນັ້ນນະ ວ່າພະຍາລີ້ນການຜາຕີນແດງຊິມາຄອງເມືອງ, ເມືອງລາວຊິສະຫງົບ. ແມ້ແຕ່ຂ້າພະເຈົ້າເອງກໍຍັງ ໂອ້ ບໍ່ແມ່ນສຸພັນນະວົງບໍຊິມານີ້ນະ. ແລ້ວກໍຕີລາຄາໄປທາງດີອີກໄດ໋ ຄວາມຕົວະນີ້ນະ. ໂຕນີ້ກໍເປັນສ່ວນໜຶ່ງທີ່ເຮັດໃຫ້ຂ້າພະເຈົ້າບໍ່ໜີຈາກປະເທດລາວ. ເປັນຄວາມຜິດພາດອັນໃຫຍ່ຫຼວງ. ເຮົາບໍ່ມັກຄອມມິວນິດ, ແຕ່ວ່າຄອມມິວນິດມີອຳນາດແລ້ວເຈົ້າບໍ່ໜີນະ ແປວ່າຫຍັງ?